ຈົ່ງຢ່າເຊື່ອໃນສິ່ງທີ່ຄົນສ່ວນໃຫຍ່ເຂົາເຊື່ອກັນ. ທ່ານ ເຮນຣີ ຟອດ ຜູ້ກໍ່ຕັ້ງລົດຟອດ ເພິ່ນເວົ້າວ່າ, ຖ້າທ່ານເຊື່ອວ່າທ່ານເຮັດໄດ້, ທ່ານກໍຈະເຮັດໄດ້. ຖ້າທ່ານເຊື່ອວ່າທ່ານເຮັດບໍ່ໄດ້, ທ່ານກໍຈະເຮັດບໍ່ໄດ້. ທ່ານຖືກຕ້ອງທັງສອງຢ່າງເລີຍ. ທ່ານຈະເຫັນໃນສິ່ງທີ່ທ່ານເຊື່ອ, ແຕ່ທ່ານຈະບໍ່ເຊື່ອໃນສິ່ງທີ່ທ່ານເຫັນນັ້ນເອງ. ພະລັງແຫ່ງຄວາມເຊື່ອ, ບາງຢ່າງເຮົາບໍ່ຈຳເປັນຈະຕ້ອງໄປເຊື່ອສິ່ງທີ່ຄົນສ່ວນໃຫຍ່ເຂົາເຊື່ອກັນ. ບາງຄັ້ງສິ່ງທີ່ຄົນສ່ວນໃຫຍ່ເຂົາເຊື່ອກັນ, ເຖິງວ່າມັນຖືກຕ້ອງ, ແຕ່ວ່າມັນອາດຈະບໍ່ເໝາະສົມ ແລະ ສອດຄ່ອງກັບຊີວິດຂອງເຮົາ. ບາງຄັ້ງບາງຄາວ, ສິ່ງທີ່ຄົນເຊື່ອໃນອະດີດອາດຈະບໍ່ຖືກຕ້ອງໃນປັດຈຸບັນ. ເພາະສະນັ້ນ, ສິ່ງທີ່ເຮົາຈະເຊື່ອໄດ້ນັ້ນ, ເຮົາຕ້ອງມີມູນເຫດ, ເຮົາຕ້ອງຄົ້ນຄວ້າຫຼັກຖານວ່າມັນເປັນຈິງແລ້ວຫຼືບໍ່, ແລ້ວເຮົາຕ້ອງລົງມືປະຕິບັດເຮັດຕົວຈິງໃຫ້ສອດຄ່ອງກັບຊີວິດຂອງເຮົາ. ຕົວຢ່າງສິ່ງທີ່ຄູເຊັງຈະເລົ່າຕໍ່ໄປນີ້, ທ່ານເຊື່ອຫຼືບໍ່? ມີກຸ່ມຄົນສອງກຸ່ມ. ກຸ່ມທີໜຶ່ງກໍຄືກຸ່ມໄວລຸ້ນ, ເຂົາເຈົ້າກຳລັງກິນເຄັກ ແລ້ວລົມກັນຢ່າງມ່ວນຊື່ນຢູ່ທີ່ສະແນັກບາ. ແລ້ວອີກກຸ່ມໜຶ່ງເປັນກຸ່ມໄວລຸ້ນຄືກັນ, ເຂົາເຈົ້າກຳລັງສູບຢາ ແລ້ວໂອ້ລົມກັນຢ່າງເນືອງນັນ. ພວກທ່ານຄິດວ່າກຸ່ມຄົນໃດຈະເປັນກຸ່ມຄົນທີ່ບໍ່ດີໃນສາຍຕາຂອງຄົນທົ່ວໄປ? ຈະເປັນກຸ່ມຄົນສູບຢາແມ່ນບໍ່? ແຕ່ຄວາມເປັນຈິງແລ້ວ, ອີງຕາມບົດຄົ້ນຄວ້າວິໄຈນັ້ນກໍຄື ເວລາທີ່ເຮົາສູບຢານັ້ນ, ອາຍຸຂອງເຮົາຈະສັ້ນພຽງແຕ່ 7 ປີເທົ່ານັ້ນ. ແຕ່ວ່າຖ້າເຮົາກິນນ້ຳຕານ, ກິນຂອງຫວານຫຼາຍ, ອາຍຸເຮົາຈະສັ້ນ 15 ປີ. ເຮົາຍັງມີແນວໂນ້ມເປັນໂລກມະເຮັງ, ເປັນໂລກເບົາຫວານໄດ້ງ່າຍ. ນີ້ມັນບໍ່ເປັນຄວາມຈິງເລີຍ, ມັນບໍ່ເປັນມູນຄວາມຈິງ, ສິ່ງທີ່ຂ້າພະເຈົ້າສ້າງຂຶ້ນມາເອງ. ແຕ່ວ່າຄົນສ່ວນໃຫຍ່ 50% ແມ່ນເຊື່ອຄຳເວົ້າຂອງຂ້າພະເຈົ້າແມ່ນບໍ່? ເພາະສະນັ້ນ, ສິ່ງທີ່ຂ້າພະເຈົ້າຢາກຈະສື່ສານໄປວ່າ, ທຸກໆຄຳເວົ້າກໍດີ, ທຸກໆການກະທຳກໍດີ, ທ່ານຢ່າຟ້າວເຊື່ອ, ທ່ານຈົ່ງຄົ້ນຄວ້າວິໄຈວ່າສິ່ງນັ້ນມັນມີມູນເຫດ, ມັນເປັນຄວາມຈິງຫຼືບໍ່? ແລ້ວເອົາສິ່ງນັ້ນມາປະຕິບັດຕົວຈິງ. ຖ້າມັນສອດຄ່ອງກັບຊີວິດຂອງທ່ານ, ຖ້າມັນເຮັດໃຫ້ຊີວິດຂອງທ່ານດີຂຶ້ນ, ມັນເຮັດໃຫ້ທ່ານປະສົບຜົນສຳເລັດຂຶ້ນ, ຈົ່ງເຊື່ອມັນ. ຂ້າພະເຈົ້າກໍມີຄວາມເຊື່ອຢູ່ຢ່າງໜຶ່ງ, ນັ້ນກໍຄືຄວາມເຊື່ອຂອງການໃຫ້. ຂ້າພະເຈົ້າເຊື່ອວ່າເວລາທີ່ເຮົາໃຫ້, ເຮົາຈະໄດ້ຮັບກັບຄືນມາສະເໝີ. ຍິ່ງໃຫ້ຍິ່ງໄດ້, ຍິ່ງໃຫ້ຍິ່ງປະສົບຜົນສຳເລັດ, ຍິ່ງໃຫ້ຍິ່ງໄດ້, ຍິ່ງໃຫ້ຍິ່ງມີຄວາມສຸກ, ຍິ່ງໃຫ້ຍິ່ງໄດ້, ຍິ່ງໃຫ້ຍິ່ງມະຫາສານ, ຍິ່ງໃຫ້ຍິ່ງໄດ້, ຍິ່ງໃຫ້ຍິ່ງເພີ່ມທະວີຄູນນັ້ນເອງ. ຄູເຊັງເຊື່ອໝັ້ນສະເໝີວ່າ ການລົງທຶນທີ່ຄຸ້ມຄ່າທີ່ສຸດ ນັ້ນກໍຄືການລົງທຶນໃສ່ການພັດທະນາຕົນເອງ. ລາວສ້າງຝັນ, ສ້າງຄົນ, ສ້າງປະເທດ. ພວກເຮົາມີວິໄສທັດ ຢາກຈະປ່ຽນແປງ ແລະ ພັດທະນາຜູ້ຄົນໃຫ້ມີຊີວິດການເປັນຢູ່ທີ່ດີຂຶ້ນ. ພວກເຮົາມີຫຼັກສູດຝຶກອົບຮົມຫຼາກຫຼາຍ, ບໍ່ວ່າຈະເປັນອິຄິໄກ, ສ້າງແຮງຈູງໃຈ, ປຸກພະລັງໃຫ້ພະນັກງານໃນອົງກອນຕັ້ງໃຈເຮັດວຽກ, ຫຼັກສູດໂອໂມເຕນາຊິ, ການບໍລິການແບບຈິດວິນຍານຍີ່ປຸ່ນ, ເຮັດໃຫ້ລູກຄ້າຮັກ, ລູກຄ້າຫຼົງໄຫຼ, ຫຼັກສູດ Leadership Mindset, Championship Mindset, ແນວຄວາມຄິດຂອງຜູ້ນຳທີ່ມີໄຊຊະນະ ແລະ ຫຼາຍໆຫຼັກສູດ. ຄູເຊັງເຊື່ອໝັ້ນສະເໝີວ່າ ການລົງທຶນໃນການພັດທະນາອົງກອນ ເປັນການລົງທຶນທີ່ຄຸ້ມຄ່າທີ່ສຸດ. ຂໍຂອບໃຈ.